ເອົາ ໄຊໂລຕົວໜຶ່ງເນາະ ແປດຂີດຕົວໜຶ່ງ ແປດຂີດ ເຈັດຂີດ ກຳລັງດັງໄຟ ກຳລັງດັງໄຟ ລວກ ຖອນຂົນ. ສຳລັບໜູນີ້ກໍເປັນໜູພໍ່ພັນເນາະ ໜູພໍ່ພັນກັບໜູແມ່ພັນທີ່ວ່າປົດປະຈຳການ ຖືວ່າລ້ຽງລູກມາໄດ້ໄລຍະໜຶ່ງ ຫຼືວ່າໜຶ່ງຫາສີ່ສໍ້ເນາະ ຫຼືວ່າຫ້າເທື່ອເກີດ. ແຕ່ວ່າຫຼັງຈາກນັ້ນເຮົາກໍຈະໄດ້ຄົວເນາະ ສຳແຫຼະເປັນໜູເນື້ອ ເພາະວ່າຈົ່ງໄວ້ ເພິ່ນກໍບໍ່ໃຫ້ລູກດີປານໃດເນາະ. ຈາກທີ່ເຄີຍອອກເທື່ອລະເຈັດ ເທື່ອລະແປດ ກໍຄ່ອຍຫຼຸດລົງ ຫຼຸດລົງ ເກີດສາມໂຕ ສີ່ໂຕເນາະ. ເພາະວ່າເປັນແມ່ເກົ່າພໍ່ເກົ່າ ແລ້ວໃຫ້ລູກບໍ່ຢາກດີປານໃດ ບໍ່ຄືແມ່ສາວເນາະ ບໍ່ຄືແມ່ສາວກັບພໍ່ໜຸ່ມທີ່ເຂົ້າຄູ່ປະສົມພັນໃໝ່. ສະນັ້ນແລ້ວເຮົາກໍຈະໄດ້ມາສຳແຫຼະ ເພື່ອເປັນໜູເນື້ອຂາຍຕໍ່ ພໍໄດ້ຊື້ຫົວອາຫານເນາະ.